ຍ ອັນສາວນັ້ນເອົາຜົວຫຼືບໍ່ ສາວແມ່ໝ້າຍຜູ້ນັ້ນນະ? ອັນທີ່ເຮືອນເຈົ້າຫັ້ນໃດ ຍັງເນາະ. 12 ໂມງເຄິ່ງ. ຍັງ ຍັງ. ອໍ ຜູ້ນັ້ນເຮົາກໍຕິດໃຈແຮງໄດ໋ ຜູ້ນັ້ນໃດ໋. ມັນລຶບນິດອອກຈາກເຮົາແລ້ວ ດຽວນີ້ນະ ມັນບລັອກອອກແລ້ວ. ເຮົາຊິຕິດຕໍ່ໃໝ່ດຽວນີ້ນະ. ກໍຫາໃໝ່ ຕິດຕໍ່ໃໝ່. ເອີ ຕິດຕໍ່ໃໝ່. ເອົາປາ ປ່ອຍປາຢູ່ບໍ່ປີນີ້? ຮະ? ເບິ່ງປາ ລ້ຽງປາຫຼາຍຢູ່ບໍ່? ໄດ້. ໄດ້ ໄດ້ ໄດ້. ເອີ ຢູ່ດີມີແຮງ ພະຍາຍາມຊິກິນປາແລ້ວບາດນີ້. ເຈົ້າ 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 ມາໂລດນະ ເລື່ອງປານະ ພໍໄດ້ກິນຢູ່. ຮັກ ພຸ້ນໃດ໋ ຕົກເດືອນ 4 ເດືອນ 5 ພຸ້ນຈັ່ງມາເດີ ມັນໃຫຍ່ຊະກ່ອນເດີ. ນ້ຳມີຮອດພຸ້ນບໍ່ນະ? ໂອ້ຍ ມັນກະບໍ່ປີ ມັນໄຂວ້ປີໄຂວ້ເດືອນແລ້ວ ນ້ຳເຮົາມັນຫຼາຍ. ມັນຊິບົກເຂົ້າບັນໄດນ້ຳລົງໃສ. ເອີ ນ້ຳມັນບາດານເຮົາກໍມີຢູ່ ບໍ່ຍາກດອກເລື່ອງນ້ຳນະ. ຮ້ານນາງເຢັນນັ້ນເຫັນລົງຕິກຕັອກ ກໍໄດ້ກໍວ່າຮ້ານໂຕນີ້ ຄືວ່າເຢັນແທ້ເດ້ວ່າ. ເອີ ຈັກເຮັດໃດບາບບໍ່ເຫັນເຮີຍ ໝູ່ເອີຍ ຈັກເຮັດໃດແຫຼະ ຂ້າແຫຼະ. ພໍ່ເດດຍັງຢູ່ດີມີແຮງຢູ່ບໍ່? ໃຜ? ພໍ່ເດດ ເອີ ຢູ່ດີມີແຮງຢູ່ໃດເຮີຍ. ເອີ ໂທໄປມື້ນັ້ນບໍ່ຮັບ. ເອີ ໂທເບິ່ງໂລດແລ້ວ ມັນກະເມຍເສຍແລ້ວໃດ໋ ມັນກະດີ ຢູ່ຜູ້ດຽວໃດ໋ ມັນກະດີ. ເອີ ບໍ່ມີໃຜ ຢູ່ນຳລູກມັນແຫຼະ. ມັນຍັງໄຄເດ້ ມັນລູກ ຢູ່ນຳລູກ. ເຮົາມັນຕິຢູ່ຜູ້ດຽວເຮົານີ້. ໂທນີ້ເດີ ສະຫາຍເດີ ຮັບເບີເຂົາກ່ອນ. ສາຍນີ້ອອກ ສາຍນີ້ເຂົ້າ ຕູ້ຈານ. ໂອ້ຍ ບໍ່ແມ່ນວ່າຫາກັນ ກໍຊິໝົດ ເປັນດຽວນີ້ໄດ໋. ຂອງຂ້ອຍໄດ້ມາສາກກ່ອນ ມັນຫາກ ມັນເຂົ້າ ເປັນນຳສາຍບໍ່? ເອີ ສາຍ ແຕ່ລະມື້ ວັນນີ້ຄູ່ມື້ ແຕ່ອັນນີ້ຍັງວ່າມື້ໝູ່ເຈົ້າ ນ້ອຍບໍ່ນີ້ ໝູ່ເຈົ້າຮູ້ຈັກ. ເອີ ແຕ່ເຂົາໂທມາ ຂ້ອຍຢູ່ຜູ້ດຽວນັ້ນກໍ ເອົາ ໂອ້ຍ ແຕ່ເຊົ້າມານີ້ ມັນຊິເຂົ້າ 30 ສາຍພຸ້ນແຫຼະ. ຄັນແມ່ນວ່າຂ້ອຍໂທໄປນັ້ນ ເບິດເປັນເທົ່າໃດແສນແລ້ວ. ແມ່ນແລ້ວ. ອັນນີ້ໝູ່ໂທມາແລ້ວ ໃຫ້ຂ້ອຍ ໃຫ້ໂທກັບ ເນາະ. ມີແຕ່ຄົນຢາກໄດ້ເຄື່ອງຄ້ຳຂອງຄູນ ເຄື່ອງ ຫຼາຍແລ້ວ ຂອງດີແລ້ວ. ບໍ່ເວົ້າແນວອື່ນ. ອາໂລ ອາໂລ ແນວໃດ? ອ້າວ ອາໂລພັດມອດໄປ. ນີ້ນາຍອັນນີ້ກໍດີ ຫຼືມັນເບິດເງິນເຮົານີ້ບໍ່? ເບິ່ງ ໂທໃໝ່ກ່ອນ ບໍ່ວ່າຕິເບິດເງິນ. ເນັດຊ້າ ເນັດຊ້າ. ລະວັງໄປເນາະ. ຈຳເພິ່ນບໍ່ຮັບຊ້ຳ. ມີວຽກຫຍັງກະບອກຕິ ໂທກະໂຕໂທມາກ່ອນ. ໂອ້ ຫັ້ນ ເພິ່ນບໍ່ຮັບ ຕູ້ຈານເດ້. ຄາວຽກແລ້ວບັດນີ້. ສະຫາຍນະ ຢູ່ພຸ້ນເນາະ ສະຫາຍເຈົ້າມື້ກີ້ນີ້ຫັ້ນນະ. ຢູ່ເຊກອງ ເຊກອງ ໃຫ້ໄປຫາ. ເອີ ຄັນຢາກໄດ້ເມຍກໍມາຫາ ບໍ່ອຶດຢູ່ ບໍ່ອຶດກໍເຮົາບໍ່ຈະໄປ ເຫັນບໍ່ໄປກັບເບົາແຫຼ້. ເອີ ນຳຜູ້ສາວໂທມາ ໃຫ້ໄປ ໃຫ້ໄປເບິ່ງມາເວົ້າກັນ. ນີ້ໄດ໋ ຄືນ້ອຍໆ ກໍຄືວ່ານັ່ງຮຽງຂ້າງໄປຢູ່ນັ້ນນະ. ໃນໃສ? ຊິໄປກັບເບົາແຫຼ້ແລ້ວ. ເອີ ກໍນັ່ງຮຽງຂ້າງຢູ່ແຫຼະ. ບາດນີ້ແຫຼະໄປຮອດແລ້ວກໍບໍ່ເວົ້າຊະວ່າ ອັນນັ້ນນະ ມັນເວົ້າເຫຼືອໂພດ. ຈັ່ງໃດ? ອັນເມຍ ອັນຜູ້ສາວຜູ້ນັ້ນນະ ຢາກໄດ້ 30 ລ້ານ ຄວາຍໂຕໜຶ່ງ ທອດເບິດ. ອໍ ໂທ້ ມັນກໍບໍ່ໄດ້ແລ້ວວ່າ ຂ້ອຍວ່າ ຄັນ 30 ລ້ານນະ ທອດເຄິ່ງໄດ້ບໍ່? ເອົາງົວປ່ຽນຄວາຍບໍ່ໄດ້ບໍ່? ບໍ່ໄດ້. ຂ້ອຍມາເຮືອນຜົວ ຂ້ອຍເອົາຕາມຮີດຜົວຂ້ອຍ. ຜົວຂ້ອຍແຕ່ງມາຊ່ຳນັ້ນແຫຼະ. ຂ້ອຍກໍເອົາຄືເກົ່າຂ້ອຍ. ເອີ ກໍຢ່າແລ້ວວ່າ ກໍໄປນອນຢູ່ເຮືອນລູກເຂີຍມັນ ຕື່ນມາເຊົ້າຂ້ອຍກໍມາ ມາໄດ້ຈັກມື້ບໍ່? ຜູ້ນັ້ນໂທມາອີກ ອັນນັ້ນລູກສີ່ຄົນ. ດຽວນີ້ນັ້ນ ເປັນໃດເຈົ້າມາຢູ່ໃກ້ໆເຮືອນຂ້ອຍໃດ ຂ້ອຍຢາກຮ້ອງເອົາເຈົ້າພຸ້ນແຫຼະມື້ນັ້ນ ເພາະວ່ານາຜູ້ນັ້ນກໍດີ. ເອົ້າ ຮ້ອງເຮັດໃດ ໂຢ ຄັນວ່າບໍ່ໄດ້ຜູ້ນັ້ນເອົາຂ້ອຍນີ້ເປັນຫຍັງ? ລາວເວົ້າແນວນີ້ນະ ລາວນະ. ເອົາໃຜກໍໄດ້ຢູ່ດອກ ຂ້ອຍວ່າ ຫາກຂ້ອຍ ໂຢ ກະເທີນໄດ້ມາແລ້ວ ເປັນຫຍັງເຈົ້າບໍ່ມາຫາຂ້ອຍ? ໂຢ ແນວຄົນບໍ່ຈັກກັນເນາະ ຊິໃຫ້ໄປຫາແນວໃດ? ຊິໄປຄວ້າຫາ ຄືຫາຊື້ຄວາຍນີ້ໄຄລະບໍ່? ມີບໍ່ໃຜຢາກຂາຍຄວາຍ? ມັນໄຄລະບໍ່ເວົ້າແນວນັ້ນ? ອັນນີ້ບັດວ່າໄປຫາຜູ້ໜຶ່ງ ກ່ຽວໃສ່ຜູ້ໜຶ່ງ ຂ້ອຍກໍບໍ່ຫັນວ່າແລ້ວ ມາກໍບໍ່ແລະ ບໍ່ເປັນເນາະ. ໄປຄືນໜຶ່ງມາຫັ້ນ ເສຍເງິນ 1,600,000 ໄປສອງຄົນຫັ້ນໃດ. ໂດຍ 1,600,000 ໂລດແຫຼະ ໄປມື້ນັ້ນ ຈັ່ງຊີ້ນະ. ຂ້ອຍຈັ່ງວ່າ ລາບ ຫາກບໍ່ລາບ ລາບ ຫາກບໍ່ລາບ. ແຕ່ກີ້ວ່າຊິຢ່າແລ້ວເລື່ອງເມຍນີ້ ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ ປິດເຄື່ອງແລ້ວຫັ້ນ ເຫັນບໍ່? ເອີ ແລ້ວ ເບີ 4439. ເອົ້າ ແລ້ວເພິ່ນກໍໂທມາດອກ. ມັນເປັນແນວນີ້ນະ. ບັດນີ້ນະ ຊາວພົນບັດມາໃນເຮືອນກັບຊາວແຕນ ມື້ນັ້ນ ຊາວແຕນນະມາຂໍເຂົ້າ ແລ້ວຢາກໄປສີອັນເມືອໃຫ້ໝູ ຫຳເນາະ ມາແຫຼະ ຢາກໄດ້ຫຳ ເຂົ້ານັ້ນລາວບໍ່ເອົາດອກ ບ່າວຄຳຫຼ້າ ລາວຊື້ກິນ ຕົວເອງວ່າເອົາເລີຍໂລດເດີ ເຂົ້າບໍ່ ລາວວ່າ ຂ້ອຍສີແລ້ວຂ້ອຍຊິເອົາມາໃຫ້ເຈົ້າເຂົ້ານະ ລາວກໍເອົາມາໃຫ້ ມາຮອດແລ້ວ ລາວກໍຂໍເງິນອີກ 100,000 ເອົາເງິນໃຫ້ລາວ 100,000. ມາແລ້ວລາວຖາມ ເຈົ້າຊິເອົາຢູ່ບໍ່ເມຍນີ້? ເອົ້າ ເວົ້າແນວບໍ່ກໍເອົາແລ້ວອະ. ມາແລ້ວຊາວອັນພົນນີ້ວ່າ ຂ້ອຍເຫັນຢູ່ຜູ້ຍິງຜູ້ໜຶ່ງວ່າຊັ້ນນະ ຄັນເຈົ້າຊິເອົາ ເອົານັ້ນແຫຼະວ່າ ຄັນພໍເອົາ ບໍ່ພໍເອົາໃຜຊິເອົາວະ. ຂ້ອຍກໍວ່າແນວນີ້ແຫຼະ ມັນເປັນແນວໃດ ຄົນຜູ້ນັ້ນລະມັນຢູ່ຜູ້ດຽວມັນ. ດຽວຂ້ອຍຊິເມືອຖາມເບິ່ງມັນຊະກ່ອນ. ຄັນວ່າມັນຕົກລົງເອົາແລ້ວ ຂ້ອຍຊິເອົາມາໃຫ້ ເຈົ້າຊິເອົາບໍ່? ເອົາ ເຈົ້າຊິໃຫ້ຂ້ອຍຫຼາຍປານໃດ? ໂຢ ຄັນມັນມັກຂ້ອຍໃຫ້ຢູ່ 1,000 ບາດ ຂ້ອຍເວົ້າແນວນີ້ແຫຼະ. ຄັນບໍ່ມັກບໍ່ຫຍັງແຫຼະ ຂ້ອຍບໍ່ເອົາໃດ. ບໍ່ ຄັນເຈົ້າບໍ່ມັກແຫຼະ ຂ້ອຍຂໍຫານ້ຳມັນລົດໄດ້ບໍ່? ຫຼາຍປານໃດ? ຫວ່າງ 400,000 ນີ້. 400,000 ເອົາມາໂລດ. ມາ ຂ້ອຍກໍມັກແດ່ບໍ່ແດ່ ຂ້ອຍຢາກລອງເບິ່ງຊະກ່ອນ ເອົາມາຢູ່ນຳຂ້ອຍຊະກ່ອນ ຈັກມື້ຈັກສອງວ່າຊັ້ນນະ. ກໍມາອີ່ຫຼີ ມັນກໍມາຢູ່ນຳຂ້ອຍ ສາມສີ່ຫ້າມື້ ຄຸມຂ້ອຍເມືອຂໍ. ຂ້ຽວຂູດກະລູດແມວຄືເພິ່ນວ່າຫັ້ນແຫຼະ. ບາດນີ້ລະ ຂ້ອຍເລີຍອັນນັ້ນນັ້ນເດ້ ສົ່ງຮູບມາແລ້ວເດ້ບາດນີ້. ໃສ? ຮູບຜູ້ສາວນີ້ຮັກ ຂ້ອຍຊິໂທໃສ່ຊະກ່ອນ ຈັກໜ້ອຍມັນຊິຜິດເຂົາ. ໂດຍໆ ຂ້ອຍເບິ່ງໃນນີ້ແລ້ວມັນອອກໃນນີ້ເດ້. ອໍ ເບິ່ງ ຊິໂທຖາມມັນ. ອາໂລ ຜູ້ນີ້ບໍ່ເຮີ້ຍ ໂຕສົ່ງຮູບມານີ້ນະບໍ? ເອີ ໂຕເຂົາໂທຫາເຈົ້າຫັ້ນແຫຼະຫັ້ນ. ອັນໃດ? ຜູ້ໃດໂທຫາ? ຜູ້ສາວນີ້? ແມ່ແກ້ວ ແມ່ແກ້ວຫັ້ນ. ເອີ ແມ່ແກ້ວບໍ່ນີ້ນະ? ເອີ ອັນເບີມັນບໍ່ກີ້ນີ້ໂທມານັ້ນ ບໍ່? ຈັກເດ້ ມັນບໍ່ມີຕິເບີ. ເບີກີ້ ບໍ່ ມັນໂທທາງເບີບໍ່ ຫຼືວ່າໂທທາງເນັດກີ້ນີ້ນະ? ໂຕນີ້ນີ້ ມັນໄດ້ໂທຫາເຈົ້າບໍ່? ເຈົ້າກໍເບິ່ງ ໂທແລ້ວນີ້ ໂທແລ້ວ ເຮົາໂທກັບວ່າປິດເຄື່ອງດຽວນີ້ນະ. ເຮົາເຫັນແລ້ວເບີນັ້ນ ເບີອັນ 34349 ເບີສຸດທ້າຍ ເບີມືຖືນັ້ນ. ຈັກເດ້ ເຮົາໂທກັບແລ້ວວ່າປິດເຄື່ອງດຽວນີ້ນັ້ນ. ຫາກເຮົາໂທ ເພາະວ່ານັ້ນແມ່ຍິງປາກ ເຮັດຫຍັງວ່າຊັ້ນ. ບັດນີ້ເຮົາໂທກັບແລ້ວປິດເຄື່ອງແລ້ວວ່າຊັ້ນ. ແມ່ແກ້ວບໍ່ນີ້ນະ? ເອີ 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 ເອົາໄດ້ຢູ່ເຮີ້ຍ ຊ່ຳນີ້ນະ ເອົາໄດ້ຢູ່ ຕາມເຫັນຮູບໃດ໋. ເອົາໄດ້ຢູ່. ແລ້ວລາວອາຍຸເທົ່າໃດແລ້ວເຮີ້ຍ? ເນາະ ເອີ ໂທທາງ Messenger ເຕະຂຽນພິມເອົາ. ວ່າອາຍຸລາວໄດ້ຫຼາຍປານໃດແລ້ວຫວາ? ເອີ ໝູ່ 50 ໄປໆ ຈັກໜ້ອຍນີ້ແຫຼະ. ເອີ ໂອ້ ເອົາໄດ້ຢູ່ໄດ໋ ຊ່ຳນີ້ໄດ໋. ຕິດຕໍ່ເບິ່ງເດີ ຕິດຕໍ່ໃຫ້ລາວໂທມາຫາເດີ ເບີເນັດເດີ. ສົ່ງເນັດມາໃຫ້ເຮົາໂລດ ເຮົາຊິຮັບເອົາດຽວນີ້ ເຮົາບອກລາວດຽວນີ້ກໍໄດ້ ເພາະມັນມີອັນ ບ່າວອັນນີ້ມາຢູ່ໃນນີ້ນັ້ນ ບ່າວເພັດນ້ອຍມາ. ຂ້ອຍຊິເຮັດສົ່ງໃຫ້ເຈົ້າອີກເບິ່ງ. ເອີ ສົ່ງມາອີກ ເຟສບຸກມາໃຫ້ອັນ ຜູ້ສາວນັ້ນ. ເອີ ຜູ້ສາວ ແມ່ແກ້ວ ແມ່ແກ້ວ. ນີ້ເດ້ ນີ້ເດ້ ນີ້. ໂອ້ 50 ບໍ່ນີ້ ຕູ້ຈານ? 50 ປາຍໆນີ້ແຫຼະວ່າຊັ້ນ. ເອີ ລາວກໍຍັງ ອັນຜູ້ຂ້ອຍປະກັນວັນຊືນນີ້ 53 ເດ້ຫັ້ນ. ຫາກຂ້ອຍເບິ່ງນີ້ກວ່າ 53 ຫາກມັນເວົ້າ ມັນກໍອາຍຸ ເວົ້າອາຍຸອ່ອນແມ່ນ. ລາວຍັງໂປໂລຍຢູ່ ໂປໂລຍຢູ່ເດ້ ຫົດຫູ່ເບິດແຫຼະ. ອັນນີ້ມັນຍັງໃສກວ່າຜູ້ນີ້ໄດ໋ ຂ້ອຍບໍ່ຍ້ອງດອກອັນນີ້ນະ. ຜູ້ປະກັນໄປວັນຊືນນີ້ມັນອັນນັ້ນກວ່າຜູ້ນີ້. ຈະ ແມ່ແກ້ວອັນນີ້ນະ ກໍໂທມາຫາຂ້ອຍເລື້ອຍໆຢູ່. ແມ່ນບໍ່? ຄືບຸນມີຊັ້ນນະ ຢູ່ເຊກອງ. ຄືຊື່ບຸນມີ. ຮະ? ຊື່ບຸນມີລາວອະ. ຕູ້ບຸນມີບໍ? ແມ່ນ. ເອີ ຊື່ລາວອັນນັ້ນ. ເອີ ຄັນວ່າແມ່ນະແມ່ແກ້ວ. ໂອ້. ລູກລາວນັ້ນແກ້ວນະ ແມ່ແກ້ວ. ຄືກັນກັບຂ້ອຍໃນພໍ່ຄຳ ພໍ່ຄຳກ່ອນ ຂ້ອຍວ່າຊື່ກ່ອນ. ຈະເປັນເພື່ອນກັນຢູ່ຫຼືບໍ່? ລູກຂ້ອຍບັດອັນ ຈະເປັນເພື່ອນກັນຢູ່. ເຂົາສົ່ງມາແລ້ວບໍ່ນີ້? ແມ່ນ ເປັນເພື່ອນກັນຢູ່ເດ້ນະ. ເຈົ້າຮັບໃຫ້ແຫຼະ? ຍັງ ຍັງ ຮັບໃຫ້ແດ່ກວ່າ. ໂທໄດ້ ໂທໄດ້. ໂທໄດ້ບໍ່? ແມ່ນ ລອງໂທເບິ່ງດູ. ມາເດີບັດນີ້. ລາວນັ້ນນະສົ່ງມາ ຜູ້ນັ້ນນະສົ່ງມາໃຫ້ເຈົ້າ ແຕ່ວ່າຜູ້ນີ້ນະຍັງທັນໄດ້ຮັບ. ເອີ ບໍ່ເຫັນ ບໍ່ເຫັນຕິດເນາະ ບໍ່ເຫັນໄດ້. ບໍ່ໄດ້ບໍ່ຕູ້ຈານ? ບໍ່. ຈັ່ງກໍລໍໃຫ້ລາວອັນນັ້ນເນາະ ເພາະວ່າອັນຜູ້ໂທເມື່ອກີ້ນີ້ສົ່ງໃຫ້ແລ້ວ. ສົ່ງມາໃຫ້ຂ້ອຍ. ເອີ ແລ້ວເຈົ້ານະຂໍເປັນເພື່ອນ. ຮະ? ໃຜຊັ້ນ? ມັນອັນນັ້ນແຫຼະ ຄືຊິໄດ້ແລ້ວບັດນີ້ເບິ່ງ ອັນເດ. ຮະ? ໂອ້ຍ ເນາະ ຕູ້ຈອຍ ຕູ້ກຳລາ ຜູ້ໃດເດ້ ຕູ້ກຳລາ. ບໍ່ເຫັນໄດ້ບໍ່ ເລັກນ້ອຍ. ຫືມ? ໂທມາແລ້ວເດ້. ທີ່ນີ້ນະເພິ່ນໂທມາຖາມເລື່ອງຂອງຢາຊູກຳລັງເນາະ. ແລ້ວບັດນີ້ເພິ່ນຢາກລອງກ່ອນບໍ? ເພິ່ນຢາກລອງກ່ອນ ເພິ່ນຂໍລອງກ່ອນໄດ້ບໍ່? ພີ່ຊ່າງ. ຊື້ແລ້ວ. ເອົ້າ ກໍຍັງບໍ່ໄດ້ຊື້ແລ້ວ ມື້ອື່ນພຸ້ນແຫຼະຊິໄປຊື້ໃຫ້ໝໍນີ້ ຍັງບໍ່ໄດ້ໄປ ລູກຢາມື້ອື່ນຊະກ່ອນ. ໂອ້ຍ ຊຸຮ້າຍເປັນຫຼາຍ ມີແຕ່ຢາກຮ້າຍໂຕນັ້ນ. ມື້ອື່ນກູຊິຊື້ ມັນບໍ່ແມ່ນນ້ອຍປານໃດເດ້ 6 ລ້ານພຸ້ນລາຄາມັນ. ນີ້ເດ້ ເທົ່ານີ້ແລ້ວ ມາແລ້ວກ່ອນ ກູຊິໂທຫາດອກ. ໂອ້ຍ ຫຼານເອີຍ ຊາດ ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ອາໂລ ຢູ່ໃນເຮືອນນີ້ແຫຼະເຮີ້ຍ. ບ້ານກຸດແຂ້ເຮີ້ຍ ບ້ານເຮົານັ້ນ. ເອີ ເຈົ້າຢູ່ໃສເຈົ້ານັ້ນ? ອັນສຸພາບເວົ້າໄປແນວອື່ນນະ ເຈົ້ານັ້ນຢູ່ບ້ານໃດດຽວນີ້? ເວົ້າໂລດອັນ ຮະ ເອີ ກ່ຽວແຕ່ແນວດຽວນັ້ນ ເບາະ. ເຈົ້າເຫັນຂ້ອຍຢູ່ດົງເຫັນເບາະ? ໂອ້ຍ ມັນກາຍດົງເຫັນຮອດພະລານ ຮອດພຸ້ນແຫຼະ ຮອດເຊ ເອີ ເມືອງພີນ ເມືອງນອງພຸ້ນ ຂ້ອຍໂທເບິດແລ້ວນີ້ ຮອດວິລະ. ເຈົ້ານັ້ນຢູ່ບ້ານໃດແທ້ນັ້ນ? ເຈົ້າຢູ່ເມືອງພີນ. ເຈົ້າຮູ້ຈັກບໍ່ອັນເຖົ້າສີຄຳຢູ່ຫັ້ນ? ແນ່ ຄົນບ້ານຂ້ອຍແຫຼະ ເຖົ້າສີຄຳນັ້ນ ຄົນບ້ານຂ້ອຍແຫຼະ ອັນພໍ່ເຂົາບັກໝູ່ນັ້ນ. ແນ່ ອັນນັ້ນແຫຼະຄົນບ້ານຂ້ອຍແຫຼະ ເຖົ້າສີຄຳ ມັນພາຍບັກໃຫຍ່ໆນັ້ນ. ແນ່ ອັນນັ້ນແຫຼະຄົນບ້ານຂ້ອຍ. ຂ້ອຍໄປເລື້ອຍຢູ່ ທົ່ວເບິດ ເມືອງພີນ ເມືອງນອງ ເຊໂປນ ເຊຕະມວກ ວິລະ ບ້ານບໍ່ ບ້ານແມ່ ຂ້ອຍຮູ້ຈັກເບິດ ແຖວນັ້ນນັ້ນ. ເມຍຂ້ອຍກໍເອົາແຖວເມືອງພີນ. ໂຢ ເວົ້າເນາະ ຄົນໄປຄົນມາມັນກໍເຫັນກັນແລ້ວບໍ່ເວົ້າ. ເອີ ເມຍປະຂ້ອຍ. ອາດຈະຫົວຂວັນນະເຮີ້ຍ ເວົ້າແລ້ວເມຍປະແລ້ວຫົວຂວັນນັ້ນ ຫາເມຍມາໃຫ້ນະ ຍິນບໍ່? ຈະຫາຍ ຈະຫາຍ ຫາເມຍມາໃຫ້ແດ່ນາ ບໍ່ແມ່ນໃຫ້ມາຫາມາໃຫ້ດອກ. ຄັນວ່າມັນມີແລ້ວວ່າຊັ້ນ ເອົາຂຶ້ນມາເບິ່ງເດີ ວ່າຊິຂຶ້ນໄປໂລດນາ ດຽວນີ້ ມື້ອື່ນນີ້ກໍຂຶ້ນໄດ້. ຮະ? ເອົ້າ ຄັນມັນມີລະ ເຮົາຢາກໄດ້ຜູ້ໄທນະເຮີ້ຍ. ລາວເທິງເຂົາ ຄັນມັນບໍ່ມີຜູ້ໄທ ຄັນວ່າຜູ້ໄທນີ້ນັ້ນ ເຮົາມັກຢູ່ແລ້ວ ເຮົານັ້ນ. ເຮົານັ້ນ ເຮົາຢາກຊີ້ໄດ໋ ຄັນມັນດ່າກໍ ພີ່ຫ້າມັນວ່າ ຄືບໍ່ໄດ້ຮ້າຍຫັ້ນນະ. ຄັນໝໍຂ້ານີ້ ບັກຫ່າມຶງວ່າຊັ້ນ ໂອ້ຍ ບໍ່ຄັກປານໃດເຮົານັ້ນ. ຄັນພຸ້ນ ຈັ່ງວ່ານັ້ນແຫຼະ ຄັນຊິເວົ້າໂຕນີ້ ບັດທາງພັກ ແລະ ລັດເພິ່ນຮ້າຍເຮົາໄດ໋ເຮີ້ຍ. ແລ້ວກໍຄຶດເອົາກໍພໍແຫຼະເຮີ້ຍ ໄປ ຄຶດເອົາກໍພໍແຫຼະໄປ. ຄັນເວົ້າວ່າ ຄືລາງຄົນມາຖາມວ່າ ຕູ້ ເຈົ້າຊ່າງບັດເມຍບັດປະເຈົ້າ ເຈົ້າຮ້າຍເຂົາຕີເຂົາບໍ່ ວ່າຊັ້ນ. ຄັນເຮົາວ່າຊິເວົ້າໄປທາງນັ້ນ ເພິ່ນວ່າ ໂອ້ຍ ເຈົ້ານະຄົນສັງຄົມຈັ່ງຊັ້ນຊີ້ນະ ແລ້ວບໍ່ເວົ້າ ເວົ້ານອກໆໄປວ່ານີ້ແຫຼະ. ຊ່ຳນີ້ກໍພໍແລ້ວເຮີ້ຍ. ຄັນວ່າເຮົາປາກຕໍ່ປາກ ຕາຕໍ່ຕານະ ເຮົາຊິເວົ້າແກ້ງໆໃຫ້ຟັງ.